ເດ້. ຝາແຝດ ເຮົາກໍຮູ້ຢູ່ແລ້ວວ່າເຮົາຕ້ອງເຮັດຈັ່ງໃດ. ຄົນໜຶ່ງເປັນໂຕໂຊກ ອີກຄົນໜຶ່ງເປັນໂຕຊວຍ. ພໍ່ມັນຮູ້ເດີ. ເອົາໄປອ່ານເບິ່ງ. ເຂື່ອນທີສອງມັນກຳລັງຈະມາສ້າງຂຶ້ນອີກແລ້ວ. ມັນຍັງເປັນເດັກນ້ອຍຢູ່ແມ່. ຄອບຄົວໃນເຂດໝູ່ບ້ານຈະຖືກນ້ຳຖ້ວມ. ອອກມາ ອອກມາ ເຖິງແລ້ວ ຮອດແລ້ວ. ຂ້ອຍບໍ່ແມ່ນ ຂ້ອຍບໍ່ແມ່ນໂຕຊວຍ. ລູກເຈົ້າມັນດື້ ມັນຕ້ອງຮັບຜິດຊອບຄືກັນ. ມັນສົມຄວນຕາຍ. ເຈມ ບຣາວ. ສະບາຍດີ ເຈມ ບຣາວ. ບຸນບັ້ງໄຟປີນີ້ ແມ່ນໃຜຈະເປັນຜູ້ຊະນະ ພໍ່ແມ່ພີ່ນ້ອງເອີຍ? ແມ່ນການແຂ່ງຂັນ. ຂ້ອຍຢາກເຮັດບັ້ງໄຟອະ ມັນລະເບີດຫົວຕາຍໝົດນີ້ບໍ? ເສືອຫຼັບຢູ່.